ກໍຕ້ອງຍອມຮັບວ່າການເລືອກຊື້ລົດຄັນໜຶ່ງຕ້ອງພິຈາລະນາຈາກຫຼາຍໆສິ່ງຫຼາຍໆຢ່າງ ຢ່າງເຊັ່ນ ເລືອກສີດຳ ຫຼື ສີເງິນ ອັນນັ້ນບໍ່ເປັນປະເດັນສຳຄັນເນາະ. ການທີ່ເລືອກຊື້ເບິ່ງຮູບຊົງ, ສີສັນ ແລ້ວກໍຟັງຊັນການໃຊ້ງານອື່ນໆເນາະ ກໍເປັນປະເດັນທີ່ສຳຄັນ. ແຕ່ທີ່ສຳຄັນກວ່າຄື ຖ້າເປັນລົດໄຟຟ້າ ຈະເລືອກດ້ວຍວ່າແລ່ນໄດ້ຈັກກິໂລແມັດຕໍ່ຊາດ, ເຊິ່ງໃນຕະຫຼາດຕອນນີ້ກໍມີຫຼາຍໆມາດຕະຖານໃຫ້ເຮົາເລືອກ, ກໍຍິ່ງເຮັດໃຫ້ຈະຕ້ອງໄດ້ສຶກສາເຂົ້າໄປອີກ. ຍົກຕົວຢ່າງ ມັນມີທັງ NEDC, CLTC, WLTP ຫຼືວ່າ EPA ແລ້ວເຮົາຄວນເລືອກຕົວໃດ? ມາດຕະຖານແຕ່ລະຢ່າງມັນມີຄວາມແຕກຕ່າງກັນ. ມາດຕະຖານຕົວທີໜຶ່ງຄື NEDC ທີ່ເປັນມາດຕະຖານທີ່ເຂົາໃຊ້ກັນຕັ້ງແຕ່ປີ 1970 ເຖິງ 1980 ຂຶ້ນມາ ເປັນມາດຕະຖານເກົ່າແລ້ວເນາະ, ເຊິ່ງມັນກໍບໍ່ໃກ້ກັບຄວາມຈິງປານໃດເນາະ ຫຼື ສະແລງຝຣັ່ງຈະມັກເວົ້າລໍ້ລຽນກັນວ່າ never ever damn close ຄືແປເປັນລາວກໍຄືບໍ່ໃກ້ກັບຄວາມຈິງເລີຍ ປະມານນັ້ນ. ມາດຕະຖານອີກຕົວໜຶ່ງກໍຄື CLTC ຫຼື ຫຍໍ້ມາຈາກ China Light Vehicle Testing Cycle. ມາດຕະຖານນີ້ເປັນມາດຕະຖານທີ່ໃຊ້ຢູ່ໃນປະເທດຈີນເນາະ. ຕົວນີ້ກໍຄ່ອນຂ້າງຈະມີປະສິດທິພາບຂຶ້ນມານິດໜຶ່ງ, ເຊິ່ງມາໃຊ້ແທນ NEDC. ແຕ່ວ່າມາດຕະຖານການທົດສອບຕົວນີ້ກໍຍັງບໍ່ໄດ້ເປັນທີ່ຮອງຮັບໃນລະດັບໂລກ, ເພາະວ່າໃຊ້ຄວາມໄວ 14.5 ກິໂລແມັດຕໍ່ຊົ່ວໂມງ ໃນເວລາ 30 ນາທີ, ເຊິ່ງເປັນມາດຕະຖານທີ່ບໍ່ໃກ້ຄຽງກັບການໃຊ້ງານຈິງເນາະ. ການໃຊ້ງານຈິງຕ້ອງແລ່ນ 50 60 ຂຶ້ນໄປເນາະ. ສະນັ້ນ ໃນທີ່ນີ້ກໍຈະມີອີກຕົວເລືອກໜຶ່ງກໍຄື WLTP ຈະເປັນມາດຕະຖານລະດັບໂລກເນາະ, ຖືກກຳນົດດ້ວຍອົງການ UN ຫຼືວ່າສະຫະປະຊາຊາດ ຕັ້ງແຕ່ປີ 2017 ຂຶ້ນມາເນາະ, ເຊິ່ງເຮັດໃຫ້ມາດຕະຖານນີ້ເປັນທີ່ຍອມຮັບ ເພາະວ່າໃນການທົດສອບຂອງມາດຕະຖານນີ້ແມ່ນໃຊ້ຄວາມໄວ 114 ກິໂລແມັດຕໍ່ຊົ່ວໂມງ, ເຊິ່ງເປັນການໃຊ້ພະລັງງານທີ່ຄ່ອນຂ້າງສູງ ແລ້ວກະສາມາດໄປໃນຈຸດໝາຍປາຍທາງຄ່ອນຂ້າງຕົງກັບໄລຍະຕົວຈິງ. ແຕ່ວ່າອີກປະເພດໜຶ່ງກໍຄື EPA ເຊິ່ງຈະບໍ່ຄຸ້ນເຄີຍກັບຢູ່ໃນບ້ານເຮົາປານໃດ, ເພາະວ່າມາດຕະຖານນີ້ເປັນມາດຕະຖານທີ່ໃຊ້ຢູ່ໃນປະເທດ USA ຫຼືວ່າສະຫະລັດອາເມລິກາເນາະ. EPA ນີ້ຈະຫຍໍ້ມາຈາກ Environmental Protection Agency ເປັນມາດຕະຖານທີ່ຄ່ອນຂ້າງເຄັ່ງຄັດເນາະ, ເຊິ່ງຈະແຕກຕ່າງຈາກ WLTP ຕາມທີ່ເບິ່ງຕົວເລກນີ້ປະມານ 10% ເຊິ່ງເປັນມາດຕະຖານເຄັ່ງຄັດທີ່ສຸດ. ແຕ່ວ່າລົດທີ່ໃຊ້ມາດຕະຖານນີ້ກໍຈະເປັນລົດທີ່ນຳໃຊ້ຢູ່ໃນປະເທດອາເມລິກາຊະສ່ວນຫຼາຍເນາະ. ສະນັ້ນບ້ານເຮົາ ຖ້າບອກວ່າອັນໃດຄວນແນະນຳ, ຖ້າເລືອກໄດ້ກໍເລືອກເປັນ WLTP ຈະດີ ແລ້ວກໍຈະຕົງກວ່າເນາະ. ບາງທີຕົວເລກສູງໆ ແຕ່ໃຫ້ເບິ່ງຕື່ມວ່າເປັນ CLTC ຫຼື NEDC. ຖ້າເປັນຕົວເລກປະມານ 500 ປາຍ ເຖິງ 600 700 ແລ້ວເປັນ WLTP ສະແດງວ່າເຈົ້າໄດ້ຂອງດີໄປແລ້ວ. ແລະຍັງບໍ່ພໍ, ການທີ່ຈະເລືອກໄລຍະທາງໄດ້ກໍສຳຄັນ, ແຕ່ສິ່ງທີ່ສຳຄັນຕໍ່ມາບໍ່ແພ້ກັນຄືການເລືອກຫົວສາກ. ຫົວສາກທີ່ເປັນມາດຕະຖານຢູ່ລະດັບໂລກນີ້ກໍຈະມີຫຼາຍ, ມີຍີ່ປຸ່ນ, ຂອງຈີນ, ຂອງສະຫະປະຊາຊາດ, ຂອງອາເມລິກາ ກໍຈະຕ່າງກັນ. ແຕ່ເຮົາຈະຄຸ້ນເຄີຍກັນ, ເອົາງ່າຍໆ ຖ້າເປັນສະມາດໂຟນກໍຈະມີ Lightning ກັບ Type C ທີ່ຍັງມີສອງເຈົ້ານີ້ທີ່ເປັນເຈົ້າດັງໆຕອນນີ້. ແຕ່ລົດຈະມີຢູ່ສອງຢ່າງ ກໍຄືມີ GB/T ກັບ CCS2. GB/T ແມ່ນເປັນມາດຕະຖານທີ່ໃຊ້ໃນປະເທດຈີນເໝືອນກັນເນາະ. ລົດທີ່ຜະລິດໃນຈີນ ໃຊ້ໃນຈີນ ກໍຈະໃຊ້ GB/T ເກືອບທັງໝົດ. ແຕ່ບາດນີ້ ຖ້າເປັນປະເທດອື່ນນອກຈາກຈີນເລີຍ ເຂົາໃຊ້ຕົວໃດເປັນສ່ວນຫຼາຍ? ຕ້ອງບອກວ່າເປັນ CCS2. ສະນັ້ນ ໃນການເລືອກລົດຄັນໜຶ່ງ ຖ້າເຮົານຳໃຊ້ໃນລາວ ຫຼື ໃນຈີນ ໃຊ້ GB/T ບໍ່ມີບັນຫາ. ແຕ່ຖ້າເຮົາຈະໃຊ້ລົດຄັນນີ້ຢູ່ໃນປະເທດລາວແດ່ ໄປຫວຽດນາມ ໄປໄທ ໄປເພື່ອນບ້ານ ແນະນຳໃຫ້ເປັນ CCS2 ເພາະປະເທດເຫຼົ່ານີ້ໃຊ້ມາດຕະຖານດຽວກັນ ກໍຄື CCS2 ຍົກເວັ້ນລາວ, ລາວມີສອງຢ່າງ ມີທັງ GB/T ແລະກໍ CCS2. ຖ້າເປັນ GB/T ການທີ່ຈະໄປໃຊ້ຢູ່ຕ່າງປະເທດ ເຮົາຕ້ອງໄດ້ໃຊ້ອາແດັບເຕີ, ແຕ່ຖ້າໃຊ້ CCS2 ຈະບໍ່ຈຳເປັນຕ້ອງໃຊ້ອາແດັບເຕີ. ລາຄາອາແດັບເຕີໃນການຕໍ່ຫົວສາກໃຫ້ມັນສາກກັນໄດ້ ຖ້າໂຕດີລາຄາກໍບໍ່ໄດ້ຖືກເລີຍເນາະ, ລອງເຊັກເບິ່ງຕາມເຟສບຸກກໍມີ ເຫັນຫຼາຍເນາະ. ແຕ່ຖ້າໂຕທຳມະດາກໍສາກນານເຂົ້າ ຫຼືອາດຈະບໍ່ປອດໄພ. ອັນນີ້ກໍໃຫ້ຜູ້ຊົມໃຊ້ ຫຼືວ່າຜູ້ທີ່ຈະຊື້ລົດລອງສຶກສາລາຍລະອຽດເບິ່ງເນາະ. ສຳລັບມາດຕະຖານຂອງ Xpeng ເນາະ ກໍຄືເປັນ CCS2 ແລ້ວກໍເປັນ WLTP ເປັນ ປັນມາດຕະຖານທີ່ສົ່ງອອກໄປຢູໂຣບໄດ້ເນາະ, ເປັນສະເປັກທີ່ຜະລິດຢູ່ຈີນແຕ່ສົ່ງໄປຢູໂຣບ ແລະກະລາວເຮົາກໍເລືອກເອົາສະເປັກທີ່ດີທີ່ສຸດມາໃຫ້ຜູ້ຊົມໃຊ້ໃນປະເທດລາວ. ຫວັງວ່າຄລິບນີ້ຈະເປັນປະໂຫຍດຕໍ່ບັນດາທ່ານທີ່ກຳລັງນຳໃຊ້ລົດໄຟຟ້າ ຫຼືວ່າກຳລັງມີແຜນຈະເປີດໃຈຊື້ລົດໄຟຟ້າສັກຄັນໜຶ່ງໄວ້ຄອບຄອງ ເພາະວ່າມັນດີແທ້ໆ.